ວັນທີ 1 ເມສາ 2025 ທີ່ພາກວິຊາຄະນິດສາດ ແລະ ສະຖິຕິ ຄະນະວິທະຍາສາດທຳມະຊາດ ວິທະຍາເຂດດົງໂດກ ມະຫາວິທະຍາໄລແຫ່ງຊາດ ສະມາຄົມຄະນິດສາດລາວ ໄດ້ຈັດກອງປະຊຸມສະຫຼຸບວຽກງານພົ້ນເດັ່ນໃນໄລຍະ 1 ປີຜ່ານມາ, ສະເຫຼີມສະຫຼອງວັນສ້າງຕັ້ງສະມາຄົມຄະນິດສາດລາວຄົບຮອບ 1 ປີ ແລະ ວັນຄະນິດສາດສາກົນ. ສະມາຄົມຄະນິດສາດລາວຈັດກອງປະຊຸມສະຫຼຸບວຽກງານພົ້ນເດັ່ນໃນໄລຍະ 1 ປີຜ່ານມາ, ພ້ອມທັງສະເຫຼີມສະຫຼອງວັນສ້າງຕັ້ງສະມາຄົມຄະນິດສາດລາວຄົບຮອບ 1 ປີ ແລະ ວັນຄະນິດສາດສາກົນ, ໂດຍການເປັນປະທານຂອງຮອງສາດສະດາຈານປະລິນຍາເອກ ພຸດ ສິມມະລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທີ່ປຶກສາກິດຕິມະສັກສະມາຄົມຄະນິດສາດລາວ, ມີປະທານທີ່ປຶກສາ, ຜູ້ໃຫ້ການສະໜັບສະໜູນ, ອົງການຈັດຕັ້ງທີ່ກ່ຽວຂ້ອງ, ພະນັກງານ, ຄູອາຈານ ແລະ ນັກສຶກສາ ພາກວິຊາຄະນິດສາດເຂົ້າຮ່ວມ. ຮອງສາດສະດາຈານ ສັກມອນ ສິລິສັກ ປະທານສະມາຄົມຄະນິດສາດລາວ ໄດ້ສະຫຼຸບຫຍໍ້ພາບລວມຂອງການດຳເນີນງານຕະຫຼອດໄລຍະ 1 ປີຂອງສະມາຄົມຄະນິດສາດລາວ. ສະມາຄົມຄະນິດສາດລາວໄດ້ສ້າງຕັ້ງຂຶ້ນໃນວັນທີ 29 ກຸມພາ 2024 ເປັນຕົ້ນມາ, ພາຍໃຕ້ການຊີ້ນຳຂອງກະຊວງສຶກສາທິການ ແລະ ກິລາ, ພາຍໃຕ້ການຄຸ້ມຄອງຂອງກະຊວງພາຍໃນ. ຜູ້ເຂົ້າຮ່ວມໄດ້ຮັບຟັງການປະກອບຄຳຄິດຄຳເຫັນຈາກຄະນະທີ່ປຶກສາ, ຜູ້ໃຫ້ການສະໜັບສະໜູນ, ຜູ້ຕາງໜ້າອົງການຈັດຕັ້ງທີ່ກ່ຽວຂ້ອງ ແລະ ພະນັກງານຄູອາຈານ ເພື່ອເປັນການລະດົມແນວຄວາມຄິດ ປະກອບສ່ວນເຂົ້າໃນການພັດທະນາສະມາຄົມຄະນິດສາດລາວ ແລະ ໄດ້ຮັບຟັງການນຳສະເໜີຫົວຂໍ້ຕ່າງໆ ກ່ຽວກັບຄະນິດສາດ, ເຊິ່ງເປັນກະແຈໄປສູ່ຊີວິດ ແລະ ເຕັກໂນໂລຊີໃນຕໍ່ໜ້າ, ບົດຮຽນກ່ຽວກັບວິທີການສອນ, ວິທີການຮຽນ ເພື່ອສ້າງນັກຮຽນເກັ່ງທາງຄະນິດສາດ, ຄວາມຫຼົງໄຫຼໃນການຮັກມັກຄະນິດສາດ ແລະ ຜົນງານການຄົ້ນຄວ້າທາງຄະນິດສາດ ໃນຄະນະວິທະຍາສາດທຳມະຊາດ ມະຫາວິທະຍາໄລແຫ່ງຊາດ. ສຳລັບແຜນການໃນປີ 2025 ສະມາຄົມຄະນິດສາດລາວມີແຜນການທີ່ຈະຈັດຕັ້ງການສຳມະນາທາງວິຊາການໃຫ້ໄດ້ສອງຄັ້ງ, ຈັດຕັ້ງປາງບຸນໃຫຍ່ທາງຄະນິດສາດ ທີ່ຕິດພັນກັບສາມວັນສຳຄັນປະຫວັດສາດຂອງຊາດ, ຈັດການແຂ່ງຂັນ ແລະ ກິດຈະກຳກ່ຽວກັບຄະນິດສາດ ເພື່ອເປີດໂອກາດໃຫ້ນັກຄະນິດສາດ, ຄູອາຈານຄະນິດສາດ ແລະ ນ້ອງນັກຮຽນ, ນັກສຶກສາໄດ້ເຂົ້າຮ່ວມ ເພື່ອສຶກສາຫາຄວາມຮູ້ດ້ວຍບັນຍາກາດເບີກບານມ່ວນຊື່ນ.